ຊາ ລັດທິອຸບາດ ພິນາດພາກລັດປາໄສ ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ລູກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ສະບາຍດີພີ່ນ້ອງຊາວລາວທຸກຄົນ, ສະບາຍດີສະມາຊິກຂອງ Free Lao Government, ສະບາຍດີຂອງສະມາຊິກຂອງສາມເຫຼົ່າທັບທະຫານກ້າ. ມື້ນີ້ກະເປັນວັນພະຫັດ ວັນທີ 27 ມີນາ 2025 ພົບກັນຕາມເຄີຍໃນປະເດັນການເມືອງລາວ. ມື້ນີ້ກໍຈະມາເວົ້າເຖິງຄວາມເຊື່ອໝັ້ນກັບລັດຖະບານ ສປປ ລາວ ວ່າມີໜ້ອຍມີຫຼາຍເທົ່າໃດ ກັບລະຫວ່າງປະຊາຊົນກັບລັດຖະບານ. ທີ່ຜ່ານໆມາເຮົາກໍໄດ້ເວົ້າມາຫຼາຍຄັ້ງຫຼາຍທີ ເພື່ອໃຫ້ມີການຜັກດັນ ໃຫ້ມີການປ່ຽນແປງລະບອບການປົກຄອງ, ແຕ່ກໍບໍ່ໄດ້ຜົນ ເພາະວ່າເຮົາບໍ່ຮູ້ວ່າປະຊາຊົນຄົນລາວນັ້ນ ພ້ອມດ້ວຍຂ້າລາຊະການ ທະຫານ ຕຳຫຼວດ ຂັ້ນຕ່ຳ ຂັ້ນກາງ ຂັ້ນສູງນັ້ນ ວ່າເຂົາມີໃຈໃຫ້ພັກ ແລະ ລັດ ຫຼືບໍ່. ຄວາມຈິງແລ້ວນີ້ ຖ້າຫາກວ່າຂ້າລາຊະການ ທະຫານ ຕຳຫຼວດບໍ່ພໍໃຈໃນສະຫວັດດີການຂອງພັກ ແລະ ລັດນັ້ນ ມັນກໍຕ້ອງມີການລຸກຮື ມັນກໍຕ້ອງມີການລຸກຮື ເພື່ອຂັບໄລ່ລັດຖະບານຜະເດັດການອອກໄປຈາກອຳນາດ. ແຕ່ເຮົາກໍເຫັນວ່າ ຕັ້ງແຕ່ 1975 ເປັນຕົ້ນມາ ຈົນເຖິງປີ 2025 ນີ້ ເຮົາຍັງບໍ່ເຫັນການລຸກຮືຈາກຂ້າລາຊະການ ທະຫານ ຕຳຫຼວດ ຢູ່ໃນປະເທດລາວ. ຈະໄດ້ກິນຫຼືບໍ່ໄດ້ກິນ ກໍຕ້ອງທຳງານໃຫ້ພັກ ແລະ ລັດ. ຈະໄດ້ສະຫວັດດີການຫຼືບໍ່ໄດ້ສະຫວັດດີການ ກໍກົ້ມໜ້າທຳງານໃຫ້ພັກ ແລະ ລັດ. ບໍ່ຮູ້ວ່າເຂົາພໍໃຈໃນສິ່ງທີ່ເຂົາໄດ້ຈາກພັກ ແລະ ລັດບໍ່ ຫຼືວ່າເຂົາມີແນວຄິດຢາກຈະມີການປ່ຽນແປງ. ນີ້ຄືບັນຫາທີ່ເຮົາ ມັນຄ້າງຄາຢູ່ກັບພວກເຮົາໃນປັດຈຸບັນນີ້, ສະເພາະລາວນອກທີ່ພາກັນດີ້ນລົນຊອກຫາຫົນທາງ ເພື່ອນຳເອົາປະຊາທິປະໄຕເຂົ້າໄປສູ່ພໍ່ແມ່ພີ່ນ້ອງປະຊາຊົນຄົນລາວ ເພື່ອບຸກເບີກຄວາມຮັ່ງມີດີໄດ້ ໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນຄົນລາວ, ໃຫ້ແກ່ຂ້າລາຊະການ ທະຫານ ຕຳຫຼວດ, ບໍ່ແມ່ນວ່າຈະໃຫ້ເປັນຂ້າທາດຂອງລັດຖະບານ, ບໍ່ແມ່ນຈະໃຫ້ເປັນຮັບໃຊ້ຄົນລັດຖະບານໂດຍບໍ່ມີຄ່າຈ້າງແຮງງານ. ໃນຍຸກນີ້ ຖ້າບໍ່ມີເງິນຢູ່ບໍ່ໄດ້. ທຸກຢ່າງແມ່ນມີຊື້ມີຂາຍ, ເປັນການຊື້ການຂາຍກັນເບິດ, ບໍ່ແມ່ນວ່າຈະຂໍກັນໄດ້ຄືໃນເມື່ອກ່ອນ. ໃນສະໄໝກ່ອນ ແຕ່ຄາວຂ້າພະເຈົ້າຍັງຢູ່ໃນປະເທດລາວ, ຂ້າພະເຈົ້າເຫັນຜູ້ໃຫຍ່ເພິ່ນຈາກບ້ານນັ້ນມາຂໍບ້ານນີ້, ຈາກບ້ານນີ້ໄປຂໍບ້ານນັ້ນ. ບໍ່ແມ່ນຂໍພີ່ນ້ອງ, ແລກປ່ຽນ, ມັນເປັນການແລກປ່ຽນແກ່ເຊິ່ງກັນແລະກັນ, ເພາະໃນສະໄໝນັ້ນເພິ່ນບໍ່ໄດ້ໃຊ້ເງິນເປັນໃຫຍ່. ກໍບໍ່ໄດ້ກວ້າງໄດ້ໄກພີ່ນ້ອງ, ກ່ອນ 1975 ເທົ່ານັ້ນ. ຄົນໃນຍຸກນັ້ນກໍຍັງມີຊີວິດຢູ່ໃນປັດຈຸບັນນີ້ຍັງຫຼາຍ ທີ່ບໍ່ເຄີຍເອົາເງິນໄປຊື້ສິ່ງຂອງທີ່ໂຕຂາດເຂີນນະ. ເວົ້າເຖິງເສື້ອຜ້າ ກໍພາກັນຕ່ຳເອົາເອງ, ພາກັນຫຍິບເອົາເອງ, ແຕ່ລະບ້ານແຕ່ລະຫຼັງຄາ ບໍ່ໄດ້ໄປຊື້ກັນ. ແຕ່ຄັນວ່າໝາກເຜັດ ໝາກເຂືອ ໝາກອາຫານ ໝາກໄມ້ຕ່າງໆ ກໍພາກັນປູກເອົາເອງ, ບໍ່ຈຳເປັນຈະຕ້ອງໄປຊື້ກິນ. ເປັນປູເປັນປາກໍມີຢູ່ໃນຮ່ອງໃນນ້ຳ, ໄປຫາຕຶກແຫ ໄປຫາຕຶກເບັດ ກໍກຸ້ມກິນລະພີ່ນ້ອງ. ບໍ່ຈຳເປັນຈະຕ້ອງໄປຊື້ໃນຕະຫຼາດ. ພວກທີ່ວ່າເຂົາຊື້ກັນໃນຕະຫຼາດນັ້ນ ແມ່ນພວກຂ້າລາຊະການ, ພວກທີ່ເຂົາທຳງານກັບລັດຖະບານ, ພວກທີ່ເຂົາທຳງານໃນອອບຟິດ, ເຂົາບໍ່ມີເວລາໄປປູກຜັກປູກຫຍ້າ, ເຂົາບໍ່ມີເວລາຈະໄປລ້ຽງໄກ່ ລ້ຽງໝູ ລ້ຽງເປັດ. ຕື່ນເຊົ້າມາເຂົາກໍໄປທຳງານ, ທ້າຍເດືອນມາເຂົາກໍມີເງິນເດືອນ, ເຂົາກໍເອົາເງິນເດືອນໄປຊື້ເຂົ້າຊື້ນ້ຳ ຊື້ທຸກສິ່ງທຸກຢ່າງທີ່ເຂົາຕ້ອງການ, ເພາະເຂົາໄດ້ເບີກເງິນທຸກເດືອນທຸກເດືອນ. ບໍ່ຄືໃນສະໄໝນີ້ທີ່ວ່າຂ້າມເດືອນຂ້າມປີໄປຈັ່ງໃຫ້, ຊິເຜີໆບໍ່ໃຫ້ເລີຍ, ກໍຕ້ອງໄປຫາເອົາເອງ. ເຂົ້າໄປທຳງານແລ້ວ 8 ຊົ່ວໂມງແລ້ວ ກໍອອກມາຈາກທຳງານແລ້ວກໍແລ່ນລົງທົ່ງໄຮ່ທົ່ງນາ, ແລ່ນຫາໜອງປາ, ຊອກຫາຜັກຫາຫຍ້າ, ເກັບຜັກກັບຫຍ້າມາກິນ ຄືກັນກັບໂຕສັດ. ແມ່ນບໍ່ພີ່ນ້ອງ? ແບບດຽວກັບສັດລ້ຽງ. ຄຸນຄ່າຂອງຄົນລາວໄປຢູ່ໃສ? ຄຸນຄ່າຂອງຄົນລາວຂອງພວກເຮົານີ້ມັນຍັງມີຢູ່ບໍ່ໃນປັດຈຸບັນນີ້? ຫຼືວ່າມັນໝົດສິ້ນໄປແລ້ວແຕ່ 1975 ພຸ້ນ ຄຸນຄ່າຂອງຄົນລາວ? ດັ່ງນັ້ນລະ ຄົນຕ່າງຊາດເຂົາຄືຈີນ ເຂົາເຈົ້າດູຖູກຄົນລາວ ວ່າຄົນລາວນີ້ເໝືອນກັບສັດໂຕໜຶ່ງ ເໝືອນກັບສັດລ້ຽງ ຄົນລາວໃນປະເທດລາວນັ້ນ ເຂົາຈຶ່ງເຂົ້າມາຮຸກຮານອະທິປະໄຕລາວ ດ້ວຍການຈັບກຸມເອົາລູກເອົາຫຼານຂອງຄົນລາວ ໂດຍບໍ່ມີກົວກັບກົດໝາຍໃນປະເທດລາວ ເພາະກົດໝາຍໃນປະເທດລາວໃຊ້ບໍ່ໄດ້ຜົນ. ບໍ່ມີກົດໝາຍ ມີແຕ່ກົດໝູ່. ຄັນວ່າຕຳຫຼວດກໍຈັບແຕ່ຄົນລາວ ບໍ່ຈັບເຈັກ ບໍ່ຈັບແກວ ຫາຈັບແຕ່ຄົນລາວດ້ວຍກັນ. ເຮັດຫຍັງຜິດກໍຈັບ ໄປຂຸດໜໍ່ໄມ້ໜໍ່ໜຶ່ງກໍຈັບ. ບັດເຈັກບັດແກວນີ້ ລົ້ມໄມ້ດູ່ໄມ້ແດງລົງເປັນຕົ້ນ ຂົນຂຶ້ນໃສ່ລົດເປັນ 100 ຄັນ ບໍ່ຈັບ. ເຫັນບໍ່ພີ່ນ້ອງ? ແລະ ສິດທິຂອງຄົນລາວ ແລະ ຄຸນຄ່າຂອງຄົນລາວມັນໄປຢູ່ໃສ? ຄັນພໍ່ແມ່ພີ່ນ້ອງບໍ່ຢາກໃຫ້ຄົນຕ່າງຊາດເຂົາດູຖູກວ່າລາວໂງ່ ພວກທ່ານກໍຕ້ອງພາກັນລຸກຂຶ້ນມາສະແດງໃຫ້ເຂົາເຫັນວ່າທ່ານບໍ່ໄດ້ໂງ່. ລຸກຂຶ້ນມາສະແດງໃຫ້ຊາດອື່ນເຂົາເຫັນວ່າຄົນລາວບໍ່ໄດ້ໂງ່, ຄົນລາວມີສັກສີ. ບໍ່ຍອມໃຫ້ເຈັກມາດູຖູກ, ບໍ່ຍອມໃຫ້ແກວມາດູຖູກ, ຫຼືວ່າຊາດໃດໆກໍດີມາດູຖູກ. ຕ້ອງສະແດງອອກມາໃຫ້ໂຕມີຄວາມສາມາດຄວບຄຸມຕົນເອງໄດ້. ແຕ່ທີ່ຜ່ານໆມານະ ເຮົາບໍ່ເຫັນວ່າ ຂ້າພະເຈົ້າບໍ່ເຫັນວ່າຄົນລາວຊິກຸມຕົນເອງໄດ້. ມີແຕ່ຄົນລາວເຂັ່ນຂ້າຄົນລາວ, ມີແຕ່ຄົນລາວຂົ່ມຂີ່ຄົນລາວ. ຄັນຂ້າລາຊະການ ທະຫານ ຕຳຫຼວດທາງຝ່າຍລາວກໍໄປກົດຂີ່ຂົ່ມເຫງຄົນລາວດ້ວຍກັນ. ໄປຍຶດເອົາດິນເອົາດອນຕອນຫຍ້າຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວໄປໃຫ້ເຈັກໃຫ້ແກວ ແລະ ສັກສີຂອງຄົນລາວມັນໄປຢູ່ໃສ? ປະຊາຊົນຮ້ອງຢູ່ໂອກໆ ຄືກັນກັບບັນດາໂຕໄກ່ຮ້ອງໃຫ້ຊ່ວຍເຫຼືອ. ແລະ ໃຜຈະມາຊ່ວຍເຫຼືອ? ເພາະຜູ້ມາຍຶດເອົາດິນດອນຕອນຫຍ້ານີ້ກໍແມ່ນພັກລັດມາເປັນຜູ້ຍຶດ, ບໍ່ແມ່ນວ່າຄົນທຳມະດາສາມັນມາຍຶດເອົາ, ແມ່ນອຳນາດການປົກຄອງມາຍຶດ. ຄັນອຳນາດການປົກຄອງມັນຂຶ້ນກັບໃຜ? ກໍຂຶ້ນກັບລັດຖະບານ. ແມ່ນບໍ່? ແຕ່ວ່າຂ້າພະເຈົ້າຈຶ່ງຖາມວ່າ ຄົນລາວເຮົານີ້ມີຄວາມເຊື່ອໝັ້ນໜ້ອຍຫຼາຍສ່ຳໃດກັບລັດຖະບານ ສປປ ລາວ? ພີ່ນ້ອງຕ້ອງຄິດນຳກັນ. ຖ້າວ່າຄົນລາວບໍ່ເຊື່ອໝັ້ນກັບການນຳພາຂອງພັກແລະລັດ ເປັນຫຍັງບໍ່ພາກັນລຸກຮື? ໃນເມື່ອວ່າມີລາວນອກຢູ່ເຕັມໄປທົ່ວທີບ ທີ່ພ້ອມທີ່ຈະເຂົ້າຮ່ວມຂະບວນການຂັບໄລ່ພວກຜະເດັດການອອກຈາກອຳນາດການປົກຄອງ, ນຳເອົາຄົນດີເຂົ້າໄປປົກຄອງປະເທດ, ແຕ່ມັນກໍບໍ່ເຫັນທ່າທີທີ່ມັນຈະເກີດ. ພວກທ່ານກໍຊາບນຳກັນ ຮູ້ນຳກັນວ່າ ຫຼາຍໆອົງການ ເກືອບໆທຸກອົງການ ເຄີຍ ບໍ່ໄດ້ເຄີຍລະ ທີ່ລ້ຽງດູຂະບວນການສິດທິມະນຸດຢູ່ໃນປະເທດລາວ ສົ່ງເສຍເງິນຄຳແຕ່ລະເດືອນບໍ່ເຄີຍຂາດ, ຍົກເວັ້ນ Free Lao Government ເຮົາບໍ່ເສຍ ເຮົາບໍ່ສົ່ງ. ຂ້າພະເຈົ້າປະກາດໄປເລື້ອຍໆວ່າ Free Lao Government ຈະບໍ່ສົ່ງການຊ່ວຍເຫຼືອໄປໃຫ້ອົງການສິດທິມະນຸດ ອົງການໃດກໍຕາມຢູ່ໃນປະເທດລາວ ຫຼືວ່າໃນປະເທດທີສອງ ຖ້າບໍ່ຈິງໃຈ. ຄວາມຈິງໃຈມັນຕ້ອງມາກ່ອນ. ແຕ່ຄັນວ່າເຂົາພາກັນສົ່ງເສຍຢູ່ມານີ້ 40 ກວ່າປີແລ້ວ ກໍຍັງບໍ່ມີທ່າທີວ່າມັນຈະເກີດຂຶ້ນໄດ້. ຍ້ອນຫຍັງ? ຍ້ອນຄວາມ ເວົ້າພາສາລາວນີ້ມັນເຈັບເນາະ ຍ້ອນວ່າຄວາມກ້າຄວາມຫານມັນບໍ່ມີ. ວີລະຊົນຄົນກ້າຫານຢູ່ໃນປະເທດລາວມັນບໍ່ມີແລ້ວ. ແຕ່ມັນມີແຕ່ຄົນທຳມະດາສາມັນຊື່ໆ ທີ່ຫາກິນໄປວັນໆ ບໍ່ມີຄົນກ້າ ບໍ່ມີຄົນຫານ ບໍ່ມີຄົນທີ່ຈະອອກມາເປັນຜູ້ນຳ ເພາະວ່າຄົນທີ່ກ້າຫານໃນເມື່ອກ່ອນນັ້ນຖືກເຂົາຂ້າຕາຍເບິດແລ້ວ ທີ່ເຮົາໄດ້ເວົ້າຜ່ານມາ. ແຕ່ຄົນຂອງລັດຖະບານຝ່າຍຂວາເຂົາຂ້າຖິ້ມໄປ ແຕ່ສຸດທ້າຍກໍຈົນຮອດໄດ້ 1980 80 ປາຍ ຕໍ່ມາເຂົາກໍເລີ່ມຈຳກັດ ກຳຈັດລັດຖະບານຝ່າຍກາງ ຈົນສຸດທ້າຍມາກໍຂ້າສຸວັນນາຖິ້ມ. ສຸວັນນາເປັນນາຍົກລັດຖະມົນຕີລັດຖະບານລາຊະອານາຈັກລາວ ຢືນຕົວຢູ່ໃນຄວາມເປັນກາງຂອງລັດຖະທຳມະນູນ 1962 ຄືພະລາຊະອານາຈັກລາວ. ພີ່ນ້ອງ ກໍຖືກໂຮຈິມິນ ຖືກໄກສອນຂ້າຕາຍ. ສຸດທ້າຍ ຫຼັງຈາກທຳລາຍທຸກໆຄົນ ທຳລາຍ ຂ້າໜ່ວຍງານຜູ້ກ້າຫານທຸກຄົນໝົດແລ້ວ ສຸດທ້າຍກໍຕ້ອງຂ້າຜູ້ນຳ. ແຕ່ຕໍ່ມາອີກບໍ່ນານກໍມາຂ້າສຸພານຸວົງ. ຍ້ອນຫຍັງຈຶ່ງຂ້າສຸພານຸວົງ? ເພາະສຸພານຸວົງເປັນຜູ້ນຳຝ່າຍຊ້າຍ. ຝ່າຍຂວາເຂົາກຳຈັດໝົດແລ້ວ, ຕໍ່ມາເຂົາກຳຈັດໄປຝ່າຍກາງ. ອີກບັ້ນສຸດທ້າຍເຂົາກໍຕ້ອງມາກຳຈັດສຸພານຸວົງ. ຫຼັງຈາກກຳຈັດສຸພານຸວົງແລ້ວ, ໄກສອນກໍຂຶ້ນມາເປັນໃຫຍ່, ບໍ່ມີໃຜກ້າຕອບໂຕ້, ບໍ່ມີໜ່ວຍງານໃດຈະກ້າຕອບໂຕ້, ເພາະໄກສອນເປັນໃຫຍ່. ມີທະຫານແກ້ວແດງສະໜັບສະໜູນຢູ່ເບື້ອງຫຼັງເປັນແສນໆຄົນ. ລອງລົງມາກໍແມ່ນຄຳໄຕ ສີພັນດອນ ກໍລູກແກ້ວຫຼານແກ້ວ, ແກ້ວມາເຮັດທາງຢູ່ໃນປະເທດລາວໃນສະໄໝຝຣັ່ງເສດ, ມາເອົາເມຍຢູ່ໃນສີທັນດອນນັ້ນ, ກໍໄດ້ລູກອອກມາກໍເປັນແກ້ວ ສອນໄຊ ສີພັນດອນ ທີ່ເປັນນາຍົກໃນປັດຈຸບັນນີ້. ເຊື້ອສາຍແກ້ວ ພີ່ນ້ອງ, ໃນເມື່ອເຊື້ອສາຍແກ້ວເຂົາມາເປັນລັດຖະບານ, ເຂົາມີອຳນາດ, ເຂົາລວມຫົວກັນກົດຂີ່ຂົ່ມເຫງຄົນລາວ ໃຫ້ຢູ່ພາຍໃຕ້ການຊີ້ນຳຂອງເຂົາເຈົ້າ, ໃຫ້ຢູ່ພາຍໃຕ້ຄວາມທຸກຈົນ, ກໍແມ່ນລັດຖະບານເປັນຜູ້ວາງແຜນ ແລະ ຊີ້ນຳໃຫ້ປະຊາຊົນຍາກຈົນ, ແຕ່ປາກມັນເວົ້າວ່າຈະພາປະເທດລາວໄປສູ່ຄວາມຈະເລີນ, ຈາກສະໄໝນັ້ນຕໍ່ສະໄໝນັ້ນ, ຈາກສະໄໝນັ້ນຕໍ່ສະໄໝນັ້ນ, ແຕ່ສຸດທ້າຍມາຈົນລົງ, ຈົນລົງ, ຈົນເທົ່າທຸກວັນນີ້ ຈົນບໍ່ມີຮອດໝ່ອງຈະບ່ອນທຳມາຫາກິນກັນເບິດແລ້ວ. ກໍຍັງບໍ່ມີໃຜກ້າຫານ, ບໍ່ມີໃຜຈະລຸກຂຶ້ນມາຕໍ່ສູ້ກັບຄວາມເປັນຈິງ ພີ່ນ້ອງ. ສະນັ້ນແລ້ວ ເຮົາຈຶ່ງຢາກໃຫ້ທຸກຄົນນັ້ນຈົ່ງມີຈິດໃຈ, ຂໍອະນຸຍາດ. ສະບາຍດີທ່ານແມ່ກົກ. ສະບາຍດີທ່ານດອກເຕີຟາລີ. ຂໍທັກທາຍສະບາຍດີທ່ານດອກເຕີຟາລີເນາະ. ມື້ນີ້ກໍເປັນມື້ວັນພະຫັດ ກໍວັນທີ 27 28 ເຂົ້າມາແລ້ວ ກໍຂໍຂອບໃຈທ່ານດອກເຕີຟາລີທີ່ເສຍສະຫຼະ ເສຍເວລາ ເສຍໂອກາດຈາກວຽກຈາກງານມາແລ້ວ ກໍຂໍໃຫ້ພໍ່ແມ່ພີ່ນ້ອງນັ້ນ ທີ່ສະດັບຮັບຟັງຢູ່ທົ່ວທຸກມຸມໂລກນັ້ນ ຂ້າພະເຈົ້າເອງໃນນາມແມ່ໂຂງ ສີສັດຕະນາກ ໂຄສົກລັດຖະບານ ກໍເຂົ້າມາພົບກັບພໍ່ແມ່ພີ່ນ້ອງອີກ ບໍ່ໄດ້ຖິ້ມໄດ້ປະໄດ້ຫຼາຍ ພໍ່ແມ່ພີ່ນ້ອງກໍຄິດຮອດຄິດເຖິງພໍ່ແມ່ພີ່ນ້ອງຄືເກົ່າ. ແລ້ວກໍຂ້າພະເຈົ້າກໍບໍ່ໄດ້ອອກມາສອງສາມອາທິດ ແລ້ວກໍມີທຸລະຈຳເປັນຕ້ອງເຮັດຕ້ອງທຳ ແລ້ວກໍຂໍທັກທາຍໄປຍັງພໍ່ແມ່ພີ່ນ້ອງຊາວລາວເຮົາຢູ່ທົ່ວທຸກມຸມໂລກ ແລ້ວກໍທ່ານທີ່ປຶກສາທຸກໆທ່ານ ຂ້າພະເຈົ້າຈະບໍ່ອອກຊື່ອອກນາມ ແລ້ວກໍສະມາຊິກຂອງຊາວລາວທະຫານກ້າ ຫຼືວ່າ PL Government ຂອງເຮົານັ້ນ ທຸກໆຄົນທຸກທ່ານ ຄອບຄົວເນາະ ພໍ່ແມ່ພີ່ນ້ອງເນາະ ແລ້ວກໍຂໍຝາກກົດໄລກົດແຊ ເພື່ອໃຫ້ເປັນກຳລັງໃຈໃຫ້ຊາວລາວທະຫານກ້າ ຫຼືວ່າ Free Lao Government ຫຼືວ່າທ່ານຈັດລາຍການ ກໍຄືທ່ານເຕີຟາລີ ໄຊຍະເສນ ທີ່ນັ່ງຢູ່ນີ້ແຫຼະ ເພື່ອເປັນກຳລັງໃຈ ແລ້ວກໍທ່ານຜູ້ໃດກົດໄລກົດແຊ ກົດໄລຕໍ່ກັນໄປນັ້ນ ກໍຂໍຂອບອົກຂອບໃຈ ຂໍໃຫ້ຈະເລີນຈະເລີນເນາະ ພໍ່ແມ່ພີ່ນ້ອງເນາະ. ເອົາລະ ຂ້າພະເຈົ້າຈະບໍ່ເວົ້າຫຼາຍຢາຍມາກ ມັນເສຍເວລາ ເວລາເພິ່ນກໍເປັນຄືນເປັນຄຳ ເປັນມີຄຸນຄ່າ ພໍ່ແມ່ພີ່ນ້ອງ. ຂ້າພະເຈົ້າຂໍອະນຸຍາດເຂົ້າຮ່ວມລາຍການກັບທ່ານດອກເຕີຟາລີມື້ນີ້ອີກ ຂໍໃຫ້ພໍ່ແມ່ພີ່ນ້ອງ ນັ້ນໝັ້ນໃຈເຂົ້າໃຈວ່າການຕໍ່ສູ້ຂອງພີ່ນ້ອງເຮົາ ມູຟເມັນຂອງເຮົາຈະບໍ່ຢຸດບໍ່ຢ່ອນບໍ່ຖອຍ ແລະກະຂໍເພີ່ມເຕີມລາຍການນີ້ຕໍ່ໄປ ພໍ່ແມ່ພີ່ນ້ອງ ຂໍໃຫ້ຕັ້ງໃຈຟັງຂ້າພະເຈົ້າຄັກໆ. ຂ້າພະເຈົ້າມີຜູ້ຫຼັກຜູ້ໃຫຍ່ຜູ້ໜຶ່ງເພິ່ນແນະນຳມາ ຝາກຄວາມເວົ້າມາ ຂໍໃຫ້ຂ້າພະເຈົ້າອອກສິດອອກສຽງ ແລ້ວກະຕໍ່ວ່າຕໍ່ຂານ ແລ້ວກະຝາກຄຳຖາມໄປຫາລັດຖະບານລາວ ຫຼືວ່າ ສປປ ລາວ ຫຼືວ່າຄະນະທີ່ປຶກສາລັດຖະບານລາວທີ່ປ່ຽນລະບອບມາຕັ້ງແຕ່ 75 ນີ້ວ່າ ຜູ້ນຳອັນສະຫຼາດສ່ອງໃສຂອງລັດຖະບານລາວ ຫຼືວ່າ ສປປ ລາວ ມາປ່ຽນລະບອບເປັນ ສປປ ລາວນັ້ນ ຈາກລາຊະອານາຈັກລາວຂອງເຮົານັ້ນ ໂຄ່ນລົ້ມວັນທີ 2 ທັນວານັ້ນ ຫຼັງຈາກໄດ້ເຊັນສັນຍາກັນ ອະນຸສັນຍາ 18 ຂໍ້ ວັນທີ 21 ກຸມພານັ້ນ ພໍ່ແມ່ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງນັ້ນເຂົ້າໃຈວ່າ ເຂົາເຮັດຫຍັງໄວ້ແດ່ ເຂົາໄດ້ສ້າງຫຍັງໄວ້ແດ່ ມີຜົນງານຫຍັງແດ່ ເພິ່ນໄດ້ຝາກຂ້າພະເຈົ້າມາຖາມມື້ນີ້ ແລະ ຂ້າພະເຈົ້າຈະຂໍຝາກຄຳຖະແຫຼງການ ຫຼືວ່າຄຳເວົ້າຂອງຂ້າພະເຈົ້ານີ້ ໄປເຖິງລັດຖະບານລາວ ຫຼືວ່າ ສປປ ລາວ ຜູ້ນຳທີ່ວ່າສະຫຼາດອັນສ່ອງໃສທີ່ສຸດ ຫຼັງຈາກ 75 ມາແລ້ວ ລົ້ມລັດຖະບານລາວເຮົາ ຝ່າຍພະລາຊະອານາຈັກລາວເຮົາແລ້ວນັ້ນ ຫຼືວ່າທຳລາຍອະນາຄົດຂອງລູກຫຼານ ຫຼືວ່າທຳລາຍສະຖາບັນກະສັດລົງໄປແລ້ວນັ້ນ ຈັບຜູ້ຈັບຄົນ ຈັບຂ້າລາຊະການທະຫານໄປສຳມະນາ ສຳມະທຸກ ກະຕາຍກັນບໍ່ແມ່ນນ້ອຍໆ ເປັນສະເຫຼີຍເສິກໃກ້ການເມືອງນັ້ນ ເພິ່ນບອກວ່າໃຫ້ຂ້າພະເຈົ້ານີ້ຖາມ ຝາກຄຳຖາມໄປຫາ ສປປ ລາວ ສະຫາຍທອງລຸນ ສະຫາຍທອງສິງ ຄຳໄຕ ໝູ່ນັ້ນແຫຼະ ຫຼືວ່າສະຫາຍສອນໄຊ ລູກຂອງຄຳໄຕທີ່ເປັນນາຍົກເທົ່າຄູ່ມື້ນີ້ແຫຼະ ຜູ້ທີ່ມີອຳນາດຢູ່ນັ້ນວ່າ ພວກທ່ານກະບົດຕໍ່ສັນຍາ ອະນຸສັນຍາ 18 ຂໍ້ນັ້ນຈື່ໄດ້ບໍ່? ພວກທ່ານເຂົ້າມາວ່າເຊັນສັນຍາກັນແລ້ວຈະສ້າງສາພັດທະນາປະເທດ ຈະຮ່ວມກັນລະຫວ່າງລາວປົກຄອງລາວ ບໍ່ແມ່ນເອົາເກວມາຄຸມລາວ ບໍ່ແມ່ນເອົາຫວຽດນາມເໜືອມາປົກຄອງລາວ ບໍ່ແມ່ນເອົາຈີນມາຄຸມເສດຖະກິດ ບໍ່ແມ່ນເອົາຈີນມາຂົ່ມເຫງລາວ ບໍ່ແມ່ນເອົາເກວມາຂົ່ມເຫງລາວ. ທ່ານ ດຣ. ເບີລີ ໄດ້ຖະແຫຼງການໄປຫວ່າງໜຶ່ງນີ້ ຫວ່າງ 2 ນາທີ ຫຼືວ່າ 1 ນາທີທີ່ຜ່ານມານີ້ ວ່າຫວຽດນາມກັບຈີນນັ້ນ ເຂົາມາຊື້ດິນດອນສຳປະທານຈົນເຄິ່ງປະເທດແລ້ວ ມາລັກຂັບໄລ່ເນື້ອທີ່ອອກ ຕີຫົວແລກຂ້າງລ້າງຂ້າງແຕກ ກະເຮັດຫຍັງເຂົາບໍ່ໄດ້ ກະຍ້ອນວ່າລັດຖະບານຂາຍໄມ້ຢູ່ເທິງພູຜາ ພູອັນນັ້ນກໍຈົນເປັນຫົວໂລ້ນໝົດແລ້ວ. ແລ້ວເງິນຈຳນວນນັ້ນນະ ຂ້າພະເຈົ້າຢາກຝາກໃຫ້ ສສ ສວ ນັ້ນ ກະຂອບອົກຂອບໃຈ ສສ ສວ ທີ່ໄດ້ຜ່ານມານັ້ນ ສອງສາມທິດ ຫຼືວ່າເດືອນໜຶ່ງທີ່ຜ່ານມານີ້ ມີຄຳຖາມຫຼາຍທີ່ສຸດ ເລື່ອງການຊ່ອຍເຫຼືອຕ່າງປະເທດນັ້ນ ວ່າເງິນຈຳນວນ 270 ລ້ານ ທີ່ຊ່ອຍກັນໄປຫວ່າງເດືອນແລ້ວ 2 ເດືອນນີ້ນະ ໄປໃສໝົດ? ລັດຖະບານ ຫຼືວ່າ ສປປ ລາວ ນັ້ນ ຜູ້ສະຫຼາດສ່ອງໃສນັ້ນ ເອົາໄປເຮັດຫຍັງແດ່? ທີ່ President Trump ເພິ່ນຖາມນັ້ນນະ ເຫັນບອກເພິ່ນຖາມວ່າ ລັດຖະບານລາວເອົາເງິນເອົາໄປຫຍັງ ທີ່ວ່າຂ້າພະເຈົ້າໃຫ້ໄປຊ່ອຍສ້າງຖະໜົນຫົນທາງ ບໍ່ແມ່ນໄປຍັດໃສ່ກະເປົາ ບໍ່ແມ່ນໄປແດກໃສ່ກະເປົາ ໄດ້ຍິນບໍ່? ອັນນີ້ຂ້າພະເຈົ້າຂໍຝາກໄປໃຫ້ລັດຖະບານລາວ ແລະ ຂໍຝາກໃຫ້ ສສ ສວ ທີ່ເຂົ້າໄປທວງຖາມອີກວ່າເງິນຈຳນວນນັ້ນໄປໃສ? ເອົາໄປເຮັດຫຍັງ? ອັນນີ້ໃຫ້ຂໍຂອບໃຈທ່ານທີ່ຜ່ານມາ ທ່ານທີ່ມີຄວາມກ້າຫານຫຼາຍທີ່ສຸດ ທີ່ກ້າຖາມ ກ້າຊັກຖາມ ແລ້ວກໍມີ ສສ ຫຼາຍທ່ານຢູ່ ທີ່ກ້າຊັກກ້າຖາມ ວ່າພູນັ້ນຈົນວ່າບໍ່ເງິນບໍ່ຄຳຢູ່ເຊໂປນນັ້ນ ຈົນກ້ຽງເງິນລິງໝົດແລ້ວ 20 ກວ່າປີຜ່ານມາແລ້ວ ຂາຍເງິນຂາຍຄຳມາ ບໍ່ຄຳຫຼາຍທີ່ສຸດ ໄດ້ຄຳຫຼາຍ ຫຼາຍໂຕນ ແລ້ວໄປໃສ? ແລ້ວເງິນຈາກພວກທີ່ຂາຍຄຳ ຂາຍໄມ້ ຂາຍປ່າໄມ້ໄປໃສ? ຂາຍແຮ່ຕ່າງໆນັ້ນໄປໃສ? ເອົາໄປເຮັດຫຍັງ? ແລ້ວເອົາໄປເຮັດລາຍການພັດທະນາຫຍັງ ກໍບໍ່ມີອອກມາອະທິບາຍໃຫ້ປະຊາຊົນເຂົາຮັບຮູ້ ທ່ານ ດຣ. ເບີລີ. ອັນນີ້ເພິ່ນຝາກຄຳຖາມຂອງຂ້າພະເຈົ້າມາໃຫ້ຖາມລັດຖະບານລາວ ສປປ ລາວ ຜູ້ທີ່ສະຫຼາດສ່ອງໃສນັ້ນນະ ທີ່ມີແກ້ວ ຫຼືວ່າຫວຽດນາມຫົວຢູ່ເບື້ອງຫຼັງນັ້ນນະ ໃຫ້ອະທິບາຍເລື່ອງນີ້ໃຫ້ປະຊາຊົນຟັງແດ່. ອອກມາອະທິບາຍແດ່ ແລ້ວຄ່າໄຟຟ້ານັ້ນມັນເປັນຫຍັງຄ່ອຍຂຶ້ນ? ຂ້າພະເຈົ້າກໍເຄີຍບອກແລ້ວເດ້ ເຂື່ອນໄຟຟ້ານັ້ນ ໄທເຂົາຖາມເອົາໜີ້ ໜີ້ກໍບໍ່ໃຊ້ ຕົ້ນກໍບໍ່ໃຊ້ ດອກກໍບໍ່ໃຊ້ ເພາະສະນັ້ນເຂົາຈຶ່ງດັນຄ່າໄຟຟ້າຂຶ້ນ ເກັບພາສີນຳພໍ່ແມ່ພີ່ນ້ອງຊາວລາວນັ້ນ. ນັ້ນແຫຼະພໍ່ແມ່ພີ່ນ້ອງ ໃຜເປັນຜູ້ຮັບກຳ ໃຜເປັນຜູ້ຮັບເຄາະ ກໍຄືຊາວລາວ ພໍ່ແມ່ພີ່ນ້ອງທີ່ບໍ່ຮູ້ຈັກອີໂໜອີເໜ່ນັ້ນແຫຼະ. ແຕ່ສ້າງໜີ້ນັ້ນເປັນພວກມັນ ແລ້ວຊ້ຳບໍ່ໜຳຍັງໄປແນະນຳໃນການວິຊາສອນອີກ ດັດແປງທຸກສິ່ງທຸກຢ່າງໃຫ້ກຽດຊັງພໍ່ແມ່ພີ່ນ້ອງ ບ້ານເມືອງໃກ້ໆກັນນີ້ ຄືບ້ານປະເທດໄທນັ້ນ ບ້ານພີ່ເມືອງນ້ອງທີ່ໄດ້ອາໄສເຂົ້າໄປເຮັດງານ ທຳງານ ທຳມາຫາກິນຢູ່ຫັ້ນເປັນລ້ານຄົນແລ້ວ ລ້ານກວ່າຄົນແລ້ວ. ບາດນີ້ລູກຫຼານເຂົາເຮັດອອກປຸກເຟສບຸກ ຄັນເວົ້າວ່າເຂົາເວົ້າຈະເວົ້າຂານນັ້ນນະ ເຂົາຂາຍສິ່ງຂາຍຂອງຢູ່ໃນອອນລາຍ ໃຜວ່າເຂົາຂາຍຊາດ ທ່ານ ດຣ. ເບີລີ. ຟັງຂ້າພະເຈົ້າຄັກໆ ພໍ່ແມ່ພີ່ນ້ອງ ມັນບໍ່ແມ່ນຂາຍຊາດ ເຂົາໄປຫາເງິນຫາຄຳມາໄດ້ ທ່ານກໍໄປຫັກເງິນເຂົາ 10% ມາແຕກເປັນເງິນກີບນັ້ນລະ ພໍ່ແມ່ພີ່ນ້ອງ. ເງິນກີບກໍເປັນເງິນກ້ຽງກະດາດແລ້ວ ສະໄໝຊຸມື້ນີ້. ຈື່ໄດ້ບໍ່ ບັກທອງລຸນ ບັກສະຫາຍທອງລຸນ ມັນວ່າຫວ່າງ 2-3 ເດືອນແລ້ວນີ້ ມັນວ່າຊິເຮັດໃຫ້ເງິນນັ້ນນະ ເງິນກີບຂຶ້ນລາຄາ ເຫັນບໍ່? ມັນກໍຕົກຄືເກົ່າ ມັນບໍ່ມີປັນຍາແກ້ດອກ ພໍ່ແມ່ພີ່ນ້ອງ. ນັ້ນກໍຄືບັ້ງຕົວະຂອງຄອມມິວນິດ ບັ້ງຕົວະຂອງພວກຜົງສະຫຼາດຊອງໃສ ພວກແນວລາວຂາຍຊາດ ພວກແນວລາວກະບົດຊາດ. ພໍ່ແມ່ພີ່ນ້ອງ ລູກຫຼານເຮົານີ້ 50 ປີແລ້ວເດີ້ ຈື່ໄດ້ບໍ່? ແລ້ວກໍໃຫ້ມີຫົວຄິດ ໃຫ້ມີໃຈ ວ່າລາວເຮົາຕົກຕ່ຳທີ່ສຸດ ຄືດຣ. ເຟີຣີເວົ້າເມື່ອກີ້ນີ້ ບໍ່ມີເຄຣດິດຫຍັງເລີຍ ແລ້ວເປັນປະເທດທີ່ທຸກຍາກ ດ້ອຍການພັດທະນາ ແລ້ວກໍຈະໄດ້ຖືກຕັດການຊ່ວຍເຫຼືອລົງໄປອີກ. ປະທານາທິບໍດີທຣຳເພິ່ນກໍໄດ້ຕັດລົງໄປ 40 ກວ່າປະເທດ ແຕ່ຫຼາຍໆປະເທດບໍ່ໃຫ້ເຂົ້າລາວ. ເປັນຫຍັງ? ຂ້າພະເຈົ້າຈະລົງລາຍລະອຽດວ່າເປັນຫຍັງເຂົາຈັ່ງຄ່ອຍ ປະທານາທິບໍດີທຣຳ ສະຫະລັດອາເມລິກາຈຶ່ງບໍ່ໃຫ້ປະຊາຊົນຄົນລາວເຂົ້າສະຫະລັດອາເມລິກາອີກ. ພໍ່ແມ່ພີ່ນ້ອງເຂົ້າໃຈບໍ່? 4,800 ກວ່າຄົນ ມີຈຳນວນມົ້ງຫັ້ນບໍ່ແມ່ນໜ້ອຍ ແລ້ວກໍມີໄທແດ່ 100 ກວ່າຄົນນີ້ຜິດກົດໝາຍນີ້ ແລ້ວກໍມາຂາຍຊາ ປູກຊາຢູ່ທາງມິນນິໂຊຕານັ້ນ ທີ່ໜີມາຢ້ຽມຢາມພີ່ນ້ອງ ມາໃນນາມພາສປອດວີຊາ ບໍ່ແມ່ນມາໃນນາມອົບພະຍົບສະໄໝນັ້ນ. ເຂົ້າມາແລ້ວກໍຂາດ ແລ້ວກໍເປັນລ່ອງລອຍໄປທຳງານໃຕ້ໂຕະແດ່ ບໍ່ເສຍພາສີໃຫ້ເຂົາແດ່ ໜີວີຊາແດ່ ແລ້ວກໍປູກຊາຂາຍ ລ່ຳລວຍກັນ. ບັດນີ້ເພິ່ນກໍຈັບສົ່ງຄືນ ຈຳພວກນັ້ນມີຫຼາຍໆຊື່ແບລັກລິດ ຈະບໍ່ໄດ້ເຂົ້າມາສະຫະລັດອາເມລິກາ ແລ້ວເພິ່ນກໍຈະຕັດການຊ່ວຍເຫຼືອ. ແລະ ປະເດັນທີສອງ ໃຫ້ພໍ່ແມ່ພີ່ນ້ອງຟັງໃຫ້ດີ ເພິ່ນເປັນຫຍັງບໍ່ໃຫ້ຄົນລາວເຮົາ ປະຊາຊົນລາວເຮົາເຂົ້າອາເມລິກາອີກ? ເພິ່ນເປັນຫຍັງຄ່ອຍອອກກົດໝາຍໂຕນີ້? ພໍ່ແມ່ພີ່ນ້ອງຈື່ໄດ້ບໍ່? ຄົນຕ່າງປະເທດທີ່ມາທ່ຽວວັງວຽງນັ້ນນະ ໄປຕາຍຢູ່ວັງວຽງ ກິນເຫຼົ້າຂາວນັ້ນລະ ປະສົມນັ້ນປະສົມນີ້ ມີວ່າໂພຍເຊິນນັ້ນນະ ເຫຼົ້າຂາວເປັນພິດ ຕາຍສີ່ຫ້າຄົນ ຫົກຄົນບໍ? ເຈັບກໍມີ ລອດຊີວິດມາກໍມີ ຕາຍຢູ່ເມືອງໄທກໍມີ. ຄົນເຫຼົ່ານັ້ນເປັນຄົນອົດສະຕຣາລີກໍມີ ຄົນຝຣັ່ງເສດ ຄົນຫຼາຍປະເທດ ແລ້ວລ້ວນແຕ່ຄົນຈົບຄໍເລດ ມີຄຸນນະພາບທັງນັ້ນ. ແລ້ວລັດຖະບານກໍບໍ່ມາອອກອະທິບາຍວ່າເຫດຜົນຫຍັງມັນຈັ່ງຕາຍ ເຫດຜົນຫຍັງ ຈັ່ງຄ່ອຍເຫຼົ້າ ແລະ ຈັ່ງຄ່ອຍມີພິດ ດ້ວຍອັນໃດ ບໍ່ອອກມາອະທິບາຍ. ນີ້ແຫຼະພໍ່ແມ່ພີ່ນ້ອງ ເພິ່ນຈັ່ງຄ່ອຍຕັດການຊ່ວຍເຫຼືອ ຕັດສາຍສຳພັນທຸກສິ່ງທຸກຢ່າງ ບໍ່ໃຫ້ເຂົ້າມາສະຫະລັດອາເມລິກາ. ຜິດສິດທິມະນຸດ ຜິດສິດທິມະນຸດຄົນ ແລ້ວກໍຈັບຄົນໄປຂ້າໄປຂາຍ ແລ້ວກໍຈັບພໍ່ແມ່ພີ່ນ້ອງ ຄົນຈີນນີ້ມາຊື້ເອົາລູກເອົາຫຼານ 14 15 ປີຫັ້ນ ເຫັນບໍ່? ຈື່ໄດ້ບໍ່? ວ່າສອງສາມເດືອນຫຼັງນັ້ນ. ແມ່ນໆ. ເຫັນບໍ່? ມັນຄືຈັ່ງສັດ ຄືຈັ່ງມະນຸດທີ່ບໍ່ມີຄຸນຄ່າ ມັນຜິດກົດໝາຍສິດທິມະນຸດ. ພໍ່ແມ່ພີ່ນ້ອງ ຂໍໃຫ້ພໍ່ແມ່ພີ່ນ້ອງນັ້ນຕື່ນຂຶ້ນໄດ້ແລ້ວ ປ່ຽນຄວາມຄິດ ຢ່າສູ່ຢ້ານຫຼາຍ ພໍ່ແມ່ພີ່ນ້ອງ. ເຮົາມາຢູ່ໂລກທີສາມ ກາຍເວລາຢ້ານມາ 50 ປີແລ້ວ ຢ້ານເມຍຍັງບໍ່ແລ້ວອີກ ທ່ານດຣ. ເຟີຣີ ແລ້ວບັດຍັງຢ້ານຄອມມິວນິດອີກ ຍັງຢ້ານເກັກຢ້ານແກ້ວອີກ. ຢ່າສູ່ຢ້ານຫຼາຍເທາະ ໃຫ້ໝົດເວລາຢ້ານ ຢ່າສູ່ຢ້ານຫຼາຍໂພດ. ແມ່ນແລ້ວ. ຢ້ານກໍໃຫ້ຢ້ານແຕ່ເມຍເຖາະເນາະ ທ່ານດຣ. ເຟີຣີເນາະ. ແລ້ວກໍອີກອັນໜຶ່ງເນາະ ຂ້າພະເຈົ້າຢາກຖາມເພິ່ນວ່າ ທ່ານນາຍພົນໃຫຍ່ຂອງເຮົາ ທ່ານນາຍພົນ ດຣ. ສົມມະລາ ເພິ່ນວ່າ ຄັນເຮົາສູ້ກັບຄອມມິວນິດທີ່ທຳລາຍບ້ານທຳລາຍເມືອງເຮົາມາ 50 ປີນີ້ ຢ່າສູ່ຢ້ານເທາະ ເພິ່ນວ່າ ຂ້າພະເຈົ້າຈະຂໍສູ້ບໍ່ຢ້ານ ເພິ່ນວ່າຈັ່ງຊີ້. ເພິ່ນວ່າ ຄັນມຶງບໍ່ມີມຶງກໍບໍ່ມີກູ ເພິ່ນວ່າ. ຂ້າພະເຈົ້າກໍເລີຍຖາມເພິ່ນວ່າ ເອົ້າ ທ່ານນາຍພົນ ທ່ານນາຍພົນຢ້ານເມຍວ່າຊັ້ນ. ບໍ່ຢ້ານດອກ ເກງໃຈໜ້ອຍໜຶ່ງວ່າຊັ້ນ. ກໍຊິແມ່ນຄືຂ້າພະເຈົ້າກໍເກງໃຈຄືກັນເນາະ ທ່ານດຣ. ເຟີຣີເນາະ. ເພາະສະນັ້ນ ທຸກສິ່ງທຸກຢ່າງມັນກໍບໍ່ໃຫ້ຢ້ານຫຼາຍເນາະ. ເຮົາຢ້ານເມຍແລ້ວຍັງບໍ່ແລ້ວ ຍັງຢ້ານເກັກຢ້ານແກ້ວ ຢ້ານຄອມມິວນິດອີກ. ຢ່າສູ່ຢ້ານເທາະ ພໍ່ແມ່ພີ່ນ້ອງ ເຖິງເວລາລຸກຂຶ້ນ ຕື່ນຂຶ້ນ ປ່ຽນຄວາມຄິດ ປ່ຽນສະໝອງ ກູ້ເອົາປະເທດຊາດບ້ານເມືອງເຮົາກັບຄືນໄດ້ແລ້ວ. ມັນເປັນຂ້າທາດເຂົາຕໍ່ໄປ ບໍ່ຈົບບໍ່ສິ້ນບໍ່ຈົບຈັກເທື່ອ ພໍ່ແມ່ພີ່ນ້ອງ. ເພາະສະນັ້ນ ພໍ່ແມ່ພີ່ນ້ອງ ຖ້າໄດ້ຟັງໄດ້ຊົມຮັບຟັງຂ້າພະເຈົ້າແລ້ວ ກໍຂໍໃຫ້ປ່ຽນອົກປ່ຽນໃຈ ຕື່ນຂຶ້ນໄດ້ແລ້ວ. ແລ້ວກໍຂໍຂອບອົກຂອບໃຈທ່ານຢູ່ໃນສະພາ ສສ ສວ ທີ່ລຸກຂຶ້ນກ້າຖາມ ກ້າທວງເອົາສິດທິ ກ້າທວງເອົາຄວາມຈິງ ທວງເອົາເງິນການຊ່ວຍເຫຼືອນັ້ນ ຖາມຊັກຖາມໃຈ້ເຂົ້າໄປວ່າມັນໄປໃສ ມັນຢູ່ໃສ ເອົາໄປເຮັດຫຍັງ. ແມ່ນລະ. ອັນນີ້ຜູ້ພວກພໍ່ແມ່ພີ່ນ້ອງທ່ານ ແມ່ນລະ ຜູ້ແທນລາຊະດອນ ຫຼືວ່າ ສສ ສວ ນັ້ນ ມີໜ້າທີ່ເຮັດວຽກໃຫ້ຜູ້ຕາງໜ້າຂອງປະຊາຊົນ ຂອງລາຊະດອນ. ເພາະສະນັ້ນ ບ້ານເມືອງຊິກ້າວໄປ ຊິຈະເລີນ ຊິກ້າວໜ້າໄປນັ້ນ ມັນກໍຢູ່ກັບພວກທ່ານ ກັບ ສສ ສວ ຢູ່ໃນສະພານັ້ນ ກ້າລຸກຂຶ້ນກ້າຖາມ. ແລ້ວກໍທ່ານສົມບັດ ສົມພອນ ຍັງໄດ້ໄປໃສ? ແລ້ວກໍທ່ານນັ້ນ ດຣ. ຄຳເຂີຍ ປານມາລັຍທອງ ນັ້ນເດ ເພິ່ນເວົ້າຖືກໝົດທຸກສິ່ງທຸກຢ່າງ ພໍ່ແມ່ພີ່ນ້ອງ. ເພາະສະນັ້ນ ລັດຖະບານຊຸດນີ້ເປັນລັດຖະບານໂຈນ ເປັນລັດຖະບານກະບົດ ກະບົດຕໍ່ສັນຍາ ອະນຸສັນຍາຍັງບໍ່ແລ້ວ ກະບົດຕໍ່ຊາດ ກະບົດຕໍ່ແຜ່ນດິນ ກະບົດຕໍ່ພໍ່ແມ່ພີ່ນ້ອງ. ຂໍໃຫ້ເຂົ້າໃຈພໍ່ແມ່ພີ່ນ້ອງ 50 ປີຜ່ານມາແລ້ວເນາະ. ເພາະສະນັ້ນ ຂ້າພະເຈົ້າກໍໃຊ້ເວລາມາດົນພໍສົມຄວນ ແລ້ວກໍເວລາກໍມີຄຸນຄ່າເນາະ. ຂ້າພະເຈົ້າຂໍຂອບອົກຂອບໃຈທ່ານ ດຣ. ເຟີຣີ ຫຼາຍໆ. ເອົາ ບາຍບາຍ. ເຈົ້າ ຂອບໃຈນຳທ່ານແມ່ຂອງ ທີ່ເຂົ້າມາປະກອບສ່ວນໃນຄ່ຳຄືນມື້ນີ້ ກະເປັນຄວາມເວົ້າຄວາມຫາທີ່ດີຈົບ ທີ່ວ່າຄວນຈະນຳເອົາໄປໝູນໃຊ້, ນຳເອົາໄປປັບປຸງ ແລະ ແກ້ໄຂ ພີ່ນ້ອງ. ເປັນຫຍັງເຫດການມັນຈຶ່ງແກ່ຍາວມາຈົນເຖິງປັດຈຸບັນນີ້? ລາວຂອງພວກເຮົາກໍຍັງລ້າຫຼັງໃນການພັດທະນາ, ຍັງດ້ອຍພັດທະນາ, ບໍ່ວ່າຈະເປັນການເມືອງ, ບໍ່ວ່າເປັນການຄ້າ, ບໍ່ມີຫຍັງໃຊ້ໄດ້ຈັກຢ່າງເລີຍ. ການເມືອງກໍລົ້ມເຫຼວ, ການຄ້າກໍລົ້ມເຫຼວ. ຍ້ອນຫຍັງ? ຍ້ອນລັດຖະບານ ສປປ ລາວ ບໍ່ມີຄວາມສາມາດຈະເປັນບຸກຄົນທີ່ນຳພາປະເທດຊາດໄປສູ່ຄວາມຈະເລີນໄດ້. ທຸກຄົນກໍຮູ້. ເພາະຄົນຈຳພວກນີ້ໄດ້ມາຈາກໃສ? ບໍ່ແມ່ນວ່າໄດ້ມາຈາກການເລືອກຕັ້ງຈາກປະຊາຊົນ. ຄວາມຈິງປະຊາຊົນບໍ່ຕ້ອງການຢາກໃຫ້ພວກນີ້ຂຶ້ນມາເປັນຜູ້ນຳ, ແຕ່ປະຊາຊົນບໍ່ມີຄວາມສາມາດ ເພາະຖືກບັງຄັບ ແລະ ໃຜເປັນຜູ້ນຳເຂົາເຈົ້າຂຶ້ນມາເປັນຜູ້ນຳ? ໃຜເປັນຜູ້ເລືອກເຂົາຂຶ້ນມາເປັນຜູ້ນຳ? ພວກທ່ານກໍຊາບວ່າຂ້າພະເຈົ້າຈະເວົ້າວ່າໃຜ ພີ່ນ້ອງ. ຜູ້ທີ່ເລືອກເອົາພວກນີ້ມາເປັນຜູ້ນຳກໍຄືຮ່າໂນ້ຍ ເພາະພວກນີ້ເປັນລູກສິດລູກຫາ ເປັນມູນເຊື້ອປະຕິວັດຂອງພວກຫວຽດມິນ ພວກສະຫາຍທັງໝົດນີ້ ແລະ ເຂົາກໍຖືກຫຼໍ່ຫຼອມຂຶ້ນມາໃຫ້ມາເປັນຜູ້ນຳຂອງ ສປປ ລາວ ຕະຫຼອດໄປ. ບໍ່ແມ່ນວ່າຈະມີແຄ່ນີ້ລະຄືນຫຼັງ, ຕະຫຼອດໄປ. ດັ່ງນັ້ນ ຂ້າພະເຈົ້າຈະອອກມາຮຽກຮ້ອງເຖິງຝ່າຍໜຶ່ງອີກຢູ່ໃນປະເທດລາວນັ້ນ ຄືຝ່າຍຂອງສຸພານຸວົງນັ້ນ. ຝ່າຍສຸພານຸວົງນີ້ບໍ່ໄດ້ຢູ່ໃນຂັ້ນລັດຖະບານ, ບໍ່ໄດ້ຢູ່ໃນຂັ້ນຜູ້ນຳໃນປັດຈຸບັນນີ້, ແຄ່ແຕ່ເປັນຜູ້ຮັບໃຊ້, ເປັນໝາຮັບໃຊ້ໄກສອນຊື່ໆໃນປັດຈຸບັນນີ້. ແລະ ພວກສະມາຊິກຂອງສຸພານຸວົງນີ້ຖືກຕົກອັບກັນໄປເບິດ ຫຼັງຈາກສຸພານຸວົງຕາຍໄປແລ້ວ. ເຂົາກະກຳຈັດພວກຝ່າຍຊ້າຍຂອງສຸພານຸວົງນີ້ໃຫ້ສິ້ນຊາດ, ຍັງເຫຼືອຢູ່ກະໃຊ້ການບໍ່ໄດ້, ເປັນຄົນອ່ອນແອທາງດ້ານສະໝອງ, ເປັນຄົນອ່ອນແອທາງດ້ານປັນຍາ, ບໍ່ມີຄວາມສາມາດຈະລຸກຂຶ້ນມາແກ້ໄຂບັນຫາໃດໆທັງສິ້ນ. ແມ້ແຕ່ວ່າພວກສຸພານຸວົງນີ້ເປັນຜູ້ກໍ່ການຮ້າຍ, ເປັນຜູ້ກໍ່ສົງຄາມຂຶ້ນມາໃນປະເທດລາວ ເພາະຫຼົງເຊື່ອຄຳຕົວະຍົວະຫຼອກລວງຂອງໂຮຈິມິນ. ຂ້າພະເຈົ້າໄດ້ເວົ້າໄປແລ້ວ, ໂຮຈິມິນໄດ້ຍົກລູກສາວຫຼານສາວໃຫ້ເປັນພັນລະຍາ ເປັນເມຍ ເພື່ອໃຫ້ຫຼານສາວນັ້ນມາກຳກັບການເຄື່ອນໄຫວຂອງສຸພານຸວົງ ແລະກໍເພື່ອສ້າງສາຍເລືອດຂອງສຸພານຸວົງແກ້ວນີ້, ສາຍເລືອດແກ້ວນີ້ ຂຶ້ນມາເປັນຜູ້ນຳຢູ່ໃນປະເທດລາວ. ໃຫ້ເຂົ້າໃຈຈັ່ງຊັ້ນ. ແລະ ມັນບໍ່ມີແຄ່ແຕ່ສຸພານຸວົງເທົ່ານັ້ນ ທີ່ປະສົມພັນຫວຽດນາມຂຶ້ນມານີ້ ກໍມີຫຼາຍກຸ່ມ, ລວມເຖິງຄຳໄຕ, ລວມເຖິງທອງສິງ ທອງລຸນພວກນີ້, ສີສະຫວາດ ສົມສະຫວາດພວກນີ້ ລ້ວນແລ້ວແຕ່ເປັນແກ້ວເບິດ, ປະສົມປະສານກັນຂຶ້ນມາເປັນລັດຖະບານ. ແລ້ວບາດນີ້ເຮົາຈະປ່ຽນແປງໄດ້ຈັ່ງໃດ? ເຮັດຈັ່ງໃດເຮົາຊິຂັບໄລ່ພວກນີ້ອອກຈາກອຳນາດການປົກຄອງໄດ້ ໃນເມື່ອວ່າເຂົາໜາແໜ້ນຂະໜາດນີ້? ເຂົາມີກຳລັງຂອງທະຫານແກ້ວປົກປ້ອງເຂົາຢູ່ປະມານ 100,000 ກວ່າຄົນ ຕ່ຳສຸດ. ພີ່ນ້ອງ ເລື່ອງກອງກຳລັງນີ້ໄດ້ ຖ້າເຮົາຮູ້ຈັກວິທີການ ກອງກຳລັງກໍບໍ່ສາມາດຈະແກ້ໄຂບັນຫາ ຫຼືວ່າຜັກດັນການຕໍ່ສູ້ຂອງຄົນລາວອອກ ຂອງຄົນລາວຜູ້ທີ່ຮັກຊາດດອກ. ປະເທດໃດເຂົາກໍລຸກຂຶ້ນຕໍ່ສູ້ເພື່ອປົກປ້ອງປະເທດຊາດບ້ານເມືອງເຂົາ. ໃນເມື່ອວ່າລັດຖະບານບໍ່ມີຄວາມເປັນທຳຕໍ່ຄົນໃນຊາດນັ້ນ ຄືປະເທດລາວ. ປະເທດລາວໄກສອນເປັນຜູ້ຄຸມເກມມາຕະຫຼອດ, ເປັນຜູ້ນຳມາຕະຫຼອດ. ທຸກຢ່າງຂຶ້ນກັບຮ່າໂນ້ຍ ພີ່ນ້ອງ. ດັ່ງນັ້ນ ຂ້າພະເຈົ້າຈຶ່ງຢາກມາຮຽກຮ້ອງເນາະ, ຢາກມາຮຽກຮ້ອງ, ຢາກມາລັອບບີ້, ຢາກມາສຳມະນາພວກທ່ານ, ສຳມະນາພວກລາວຝ່າຍຊ້າຍ, ສຳມະນາພວກລາວຝ່າຍສຸພານຸວົງ, ຝ່າຍປະເທດລາວ ວ່າພວກທ່ານຢ່າໄປຄິດວ່າພວກເຮົາຍັງເປັນສັດຕູກັນຢູ່. ພວກເຮົາບໍ່ໄດ້ເປັນສັດຕູກັບພວກສະຫາຍອີກແລ້ວ. ພວກທ່ານອາດຈະຢ້ານກົວພວກເຮົາ ວ່າພວກເຮົາຈະກັບຄືນໄປຈະລ້າງແຄ້ນພວກສະຫາຍ. ແຕ່ເລື່ອງນັ້ນມັນເລື່ອງເກົ່າໄປແລ້ວ. ເພາະວ່າໃນໄລຍະ 50 ປີຜ່ານມານີ້ ແມ່ນແກ້ວມີອຳນາດເໜືອກວ່າຄົນລາວທຸກຝ່າຍ. ແກ້ວມີອຳນາດຊີ້ນຳທຸກຢ່າງໃນປະເທດລາວ. ຄົນລາວຢູ່ພາຍໃຕ້ການຊີ້ນຳຂອງແກ້ວ, ລັດຖະບານແກ້ວໃນປັດຈຸບັນນີ້. ເມື່ອກ່ອນຝ່າຍປະເທດລາວນີ້ ຜູ້ນຳຄືສຸພານຸວົງເປັນຕົ້ນ ຫຼົງຜິດຄິດຊົ່ວ ໄປເຊື່ອຟັງຮ່າໂນ້ຍ, ໄປເຊື່ອຟັງໂຮຈິມິນ, ຄິດວ່າຕົວເອງຈະກຳອຳນາດ, ຈະປົດປ່ອຍປະເທດຊາດບ້ານເມືອງອອກຈາກການນຳພາຂອງສະຫະລັດອາເມລິກາ. ຄວາມຈິງອາເມລິກາເຂົ້າໄປຢູ່ໃນປະເທດລາວນັ້ນ ມັນດີກວ່າຮ່າໂນ້ຍເຂົ້າມາ, ມັນດີກວ່າໂຊວຽດເຂົ້າມາ, ມັນດີກວ່າຈີນເຂົ້າມາ. ແຕ່ເປັນຫຍັງສຸພານຸວົງຈຶ່ງຫຼົງເຊື່ອຄຳຍົວະຍົງຈາກໂຮຈິມິນ? ກໍເພາະວ່າສຸພານຸວົງນັ້ນມີເມຍເປັນແກ້ວນະ, ແກ້ວທີ່ແກ້ວນັກການເມືອງ, ບໍ່ແມ່ນແກ້ວທຳມະດາ, ແກ້ວເປັນສາຍເລືອດຂອງໂຮຈິມິນ. ພີ່ນ້ອງຊາວແກ້ວຂອງພວກເຮົາ ຢ່າໄປເສຍໃຈວ່າຂ້າພະເຈົ້າຈະໄປຕີລວບ, ບໍ່ແມ່ນ. ແກ້ວມີແກ້ວດີແກ້ວຊົ່ວ, ລາວກໍມີລາວດີລາວຊົ່ວ. ຖ້າວ່າແກ້ວດີບໍ່ຕ້ອງຮ້ອນໃຈ, ບໍ່ຕ້ອງຮ້ອນໃຈ, ບໍ່ຕ້ອງສົນໃຈ. ອັນນີ້ເຮົາເວົ້າສະເພາະແຕ່ແກ້ວຊົ່ວທີ່ຢາກມາຄືນກິນລາວ. ລາວຊົ່ວທີ່ຢາກໄດ້ເອົາປະເທດລາວໄປໃຫ້ແກ້ວກໍມີມາກມາຍ, ແທນທີ່ວ່າຈະປົກປ້ອງແຜ່ນດິນລາວໃຫ້ຄົນລາວ, ພັດບໍ່, ພັດມາຊ່ວຍແກ້ວຍຶດແຜ່ນດິນລາວໃຫ້ແກ້ວ, ມັນກໍມີຄືກັນ. ສະນັ້ນນັ້ນ ເລື່ອງນີ້ມັນຕ້ອງເຄລຍກັນ ຫຼັງຈາກເຮົາໄດ້ອຳນາດຄືນມາ ວ່າໃຜເປັນຄົນຊົ່ວ ໃຜເປັນຄົນດີ. ເຮົາຈະຕ້ອງກຳຈັດຄົນຊົ່ວອອກໄປ ແລ້ວເອົາຄົນດີເຂົ້າມາປົກຄອງປະເທດ. ສະນັ້ນແລ້ວ ຖ້າຫາກວ່າພວກເຮົານີ້ທັງສາມຝ່າຍນີ້ເຂົ້າໃຈກັນ, ສຳຄັນແມ່ນຝ່າຍຊ້າຍ, ຝ່າຍປະເທດລາວນັ້ນ, ບໍ່ແມ່ນຝ່າຍໄກສອນ. ທ່ານຜູ້ນັກການເມືອງ, ທ່ານນັກການເມືອງທັງຫຼາຍທີ່ຟັງຄລິບຂອງຂ້າພະເຈົ້າ ຫຼືວ່ານັກເຄື່ອນໄຫວທາງດ້ານການເມືອງ, ເຄື່ອນໄຫວທາງດ້ານສິດທິມະນຸດກໍຕາມ, ຟັງໃຫ້ຊັດເຈນວ່າຄຳເວົ້າຂອງຂ້າພະເຈົ້ານີ້ບໍ່ແມ່ນໄປເຂົ້າຂ້າງຄອມມູນິດ. ພີ່ນ້ອງຕ້ອງຄິດເບິ່ງວ່າ 50 ປີຜ່ານມານີ້ ຝ່າຍຊ້າຍກໍບໍ່ໄດ້ປົກຄອງປະເທດ, ຝ່າຍປະເທດລາວນະ, ຝ່າຍກາງກໍບໍ່ໄດ້ປົກຄອງປະເທດ, ຝ່າຍຂວາກໍບໍ່ໄດ້ປົກຄອງປະເທດ, ຖືກຂັບໄລ່ອອກຈາກອຳນາດການປົກຄອງ, ຖືກປົດອອກຈາກອຳນາດການປົກຄອງ ແລະ ຜູ້ທີ່ກຳອຳນາດໃນປັດຈຸບັນນີ້ຄືແກ້ວໂຮຈິມິນ, ແກ້ວຮ່າໂນ້ຍ. ໃຫ້ເຂົ້າໃຈແບບນັ້ນ. ດັ່ງນັ້ນນີ້ ຖ້າເມື່ອຝ່າຍຊ້າຍນີ້ເສຍຫຼັກແລ້ວ, ຝ່າຍປະເທດລາວນີ້ເສຍຫຼັກແລ້ວ, ເສຍອຳນາດ, ເຮັດປະຕິວັດມາ 30 ປີ, ຖືກເຂົາໂຄ່ນລົ້ມໃນແຕ່ດາດຳວັນສອງວັນ. ຖ້າພວກສະຫາຍມີໃຈ, ພວກສະຫາຍກໍຕ້ອງປ່ຽນແນວຄິດ, ລຸກຂຶ້ນມາສູ້ໃໝ່, ລຸກຂຶ້ນມາສູ້ກັບແກ້ວໄກສອນໃໝ່, ລຸກຂຶ້ນມາສູ້ກັບແກ້ວຫວຽດມິນໃໝ່. ໃຫ້ເຂົ້າໃຈ, ຢູ່ໃນປະເທດລາວນະ ມັນມີແກ້ວຮ່າໂນ້ຍ ແລະ ມີແກ້ວຫວຽດມິນ, ມີຫວຽດກອງ ແລະ ຫວຽດມິນ ຢູ່ໃນປະເທດລາວນັ້ນ. ທັງສອງຫວຽດນີ້ບໍ່ດີຈັກຄົນ, ບໍ່ດີຈັກຝ່າຍ. ຕ້ອງໃຫ້ເຂົ້າໃຈ. ເຮົາຈຶ່ງຮຽກຮ້ອງໃຫ້ຄົນລາວເຮົານີ້ເຂົ້າມາລວມກັນ, ຈະເປັນລາວຊ້າຍກໍຕາມ ຈະເປັນລາວຂວາກໍຕາມ ລາວກາງກໍຕາມ ເຮົາເຂົ້າມາລວມກັນນີ້ ຂັບໄລ່ແກວຫວຽດມິນນີ້ ຂັບໄລ່ແກວອັນນັ້ນ ໂຮຈິມິນນີ້ອອກໄປ ໄກສອນນີ້ອອກໄປ ແລະເອົາຄົນລາວມາປົກຄອງຄົນລາວ ມັນຈະດີກວ່າເຮົາຈະມາແຍກກັນວ່າ ເຈົ້າຢູ່ຝ່າຍຊ້າຍ ຂ້ອຍຢູ່ຝ່າຍຂວາ ດີກວ່າເຮົາຈະມາເປັນສັດຕູກັນ ດີກວ່າເຮົາຈະມາຂັດແຍ່ງກັນ. ມີທາງດຽວທີ່ເຮົາຈະກອບກູ້ຊາດລາວເຮົາຂຶ້ນມາໄດ້ນີ້ ກໍຕ້ອງແມ່ນສາມັກຄີລາວຊະກ່ອນ ລາວລວມລາວ. ໃນໂຄງການ 18 ຂໍ້ ສັນຍາວຽງຈັນນັ້ນ ສະຫຼຸບໄດ້ທຸກຢ່າງຢູ່ໃນຫັ້ນ ສະຫຼຸບໄດ້ທຸກຢ່າງຢູ່ໃນຫັ້ນ ຄວາມເປັນລາວ. ແຕ່ມັນບໍ່ໄດ້ຖືກປະຕິບັດ ຍ້ອນຫຍັງ? ເພາະໄກສອນຂຶ້ນມາຍຶດອຳນາດກ່ອນ. ເມື່ອໄກສອນຂຶ້ນມາຍຶດອຳນາດແລ້ວ ສຸພານຸວົງກໍແຫວມື ສຸວັນນະພູມາກໍແຫວມື ຝ່າຍຂວາໂຕນ ຕັດຕີນໝາຕໍ່ ຂ້າມຂອງ ຢູ່ບໍ່ໄດ້ ເຫັນບໍ່ພີ່ນ້ອງ? ເມື່ອເຮົາຮູ້ເຮົາເຫັນມັນເປັນຈັ່ງຊັ້ນແລ້ວ ເປັນຫຍັງເຮົາບໍ່ເຂົ້າມາລວມກັນ? ເປັນຫຍັງເຮົາບໍ່ຈັບມືກັນ? ລຸກຂຶ້ນຂັບໄລ່ພວກແກ້ວໄກສອນອອກຈາກອຳນາດ, ຂັບໄລ່ແກ້ວຄຳໃຕ້ອອກຈາກອຳນາດ. ໃນເມື່ອວ່າແກ້ວພວກນີ້ມັນບໍ່ຈົງຮັກພັກດີຕໍ່ປະເທດລາວ, ຖ້າມັນຈົງຮັກພັກດີຕໍ່ປະເທດລາວ, ເຮົາກໍບໍ່ໄດ້ເປັນສັດຕູກັບເຂົາ. ຂ້າພະເຈົ້າເວົ້າໄປແລ້ວວ່າ ແກ້ວມີແກ້ວດີແກ້ວຊົ່ວ, ລາວມີລາວດີລາວຊົ່ວ. ເຮົາຈະຕ້ອງປ້ອງກັນຄົນລາວທີ່ດີ ແລະ ຂັບໄລ່ຄົນລາວທີ່ກະທຳຊົ່ວ. ແກ້ວກໍຄືກັນ, ແກ້ວໃດທີ່ມັນຊົ່ວຄືແກ້ວໄກສອນພວກນີ້, ແກ້ວຄຳໃຕ້ໝູ່ນີ້, ແກ້ວສົມສະຫວາດ, ແກ້ວສີສະຫວາດໝູ່ນີ້, ພວກນີ້ມັນບໍ່ດີ, ເຮົາກໍຕ້ອງໄລ່ມັນອອກໄປ, ໄລ່ມັນອອກໄປພີ່ນ້ອງ. ເມື່ອໃດລາວເຮົານີ້ຍັງແຍກກັນຢູ່ໃນປັດຈຸບັນນີ້, ຄົນລະພັກລະຝ່າຍນີ້ ແກ້ວຈະກືນກິນລາວໄດ້ສະບາຍຂຶ້ນ, ແກ້ວຈະກືນກິນລາວໄດ້ສະບາຍຂຶ້ນ ເພາະເຂົາຍົວະໃຫ້ລາວສາມຝ່າຍນີ້ແຍກກັນ, ຍົວະຍົງໃຫ້ລາວສາມຝ່າຍນີ້ເປັນສັດຕູກັນ, ບໍ່ໃຫ້ລາວສາມຝ່າຍນີ້ເຂົ້າຈັບມືຫາກັນໄດ້. ເພາະເຂົາຢ້ານແຜ່ນດິນມັນປີ້ນຄືນລະຄືນມາ, ເຂົາຈະເຂົ້າມາຍົວະຍົງໃຫ້ຝ່າຍຊ້າຍດ່າຝ່າຍຂວາ, ເອົາຝ່າຍຂວາດ່າຝ່າຍກາງ, ແລະ ຜູ້ກຳອຳນາດລະແມ່ນແກ້ວໄກສອນ, ແກ້ວຄຳໃຕ້. ຄົນລາວຢູ່ໃນກໍດ່າກັນເອງ, ປ້ອຍກັນເອງ. ບາດຜູ້ກຳອຳນາດລະແມ່ນແກ້ວ, ແນມບໍ່ເຫັນເລີຍ ຄວາມຈິງທີ່ມັນເກີດຂຶ້ນ, ບໍ່ມີໃຜສົນໃຈ. ຖ້າວ່າລັດຖະບານສີທັນດອນນີ້ ຮັກໝັ້ນໃຈວ່າຕົວເອງເປັນຄົນລາວ, ກໍຕ້ອງສະແດງອອກມາ, ສະແດງອອກມາ. ສະຫາຍເປັນນາຍົກ, ທອງລຸນກໍເໝືອນກັນ. ຖ້າວ່າສະຫາຍຄິດວ່າສະຫາຍເປັນຄົນລາວ, ສະຫາຍກໍສະແດງຄວາມຈົງຮັກພັກດີອອກມາ. ເງິນເທົ່າໃດຮ້ອຍລ້ານ ພັນລ້ານໄປຢູ່ໃສ? ເອົາມາສະເໜີຕໍ່ກອງປະຊຸມສະພາ. ກົກໄມ້ກົກຕອກຢູ່ໃນປະເທດລາວນີ້ ເປັນດົງເປັນປ່າໃຫຍ່ໂຕຖ້ວມປະເທດລາວນີ້ ມັນໄປໃສ? ເງິນມັນໄປຢູ່ໃສ? ຕ້ອງເອົາມາສະເໜີຢູ່ກອງສະພາ ໃຫ້ສະພາຮູ້ຈັກນຳ. ສະພາເຂົາກໍຖາມຢູ່ວ່າມັນໄປໃສໝົດ? ເປັນຫຍັງສະຫາຍຈຶ່ງບໍ່ມາເປີດ ມາແກ້ ມາຕອບຄຳຖາມເຂົາ? ຄັນວ່າເງິນນີ້ມັນໄປຕົກຢູ່ແກ້ວ ເປັນຫຍັງແກ້ວຈັ່ງເອົາໄປ? ຄັນວ່າແກ້ວນີ້ມັນກົດຂີ່ຂົ່ມເຫງ ສະຫາຍກໍຕ້ອງພາໝູ່ລຸກຂຶ້ນຂັບໄລ່ອຳນາດແກ້ວອອກໄປ. ນຳເອົາຄົນທີ່ມີຄວາມສາມາດຂຶ້ນມາປົກຄອງ. ຖ້າສະຫາຍບໍ່ສາມາດຈະປົກປ້ອງປະເທດໄດ້ ສະຫາຍກໍຕ້ອງອອກໄປ, ກໍໃຫ້ຄົນດີຂຶ້ນມາ, ຄົນກ້າຂຶ້ນມາ. ນັ້ນຄືຄວາມຕົງໄປຕົງມາ ພີ່ນ້ອງ. ອັນນີ້ມີແຕ່ອອກມາວ່າໂຕເປັນຄົນລາວ, ຄົນລາວ, ຄົນລາວ, ສະຫາຍນັ້ນ ສະຫາຍນີ້. ຄັນຄົນລາວມັນບໍ່ຂ້າຄົນລາວດອກ, ຄົນລາວມັນບໍ່ຂົ່ມເຫງຄົນລາວດອກ. ພີ່ນ້ອງຕ້ອງເຂົ້າໃຈ. ຄົນລາວມັນຕ້ອງຮັກຄົນລາວ, ຄົນລາວມັນຕ້ອງຊ່ອຍເຫຼືອຄົນລາວ. ແຕ່ອັນນີ້ບໍ່ມີ. ເອົາຕັ້ງຄະນະຕຳຫຼວດຂຶ້ນມາ, ເອົາຄະນະພໍ່ບ້ານຂຶ້ນມາ, ລົງໄປກົດຂີ່ຂູດຮີດພໍ່ແມ່ພີ່ນ້ອງປະຊາຊົນຕາມທ້ອງໄຮ່ທ້ອງນາ, ເກັບພາສີ ເກັບເງິນເຖື່ອນ, ບໍ່ໄດ້ກໍໃຫ້ໄດ້ ບໍ່ໄດ້ຈູດຖິ້ມ. ອັນນັ້ນບໍ່ຄົນລາວ ອັນນັ້ນບໍ່ແມ່ນຄົນລາວແລ້ວ ອັນນັ້ນນະ. ນີ້ຄືຄວາມຈິງທີ່ວ່າຂ້າພະເຈົ້າຢາກໃຫ້ພໍ່ແມ່ພີ່ນ້ອງຄົນລາວໃນປະເທດລາວ ຢູ່ນອກປະເທດລາວນີ້ນຳເອົາໄປຄິດໄປວິໄຈເບິ່ງວ່າ ຂ້າພະເຈົ້ານີ້ກຳລັງເຮັດຫຍັງ ກຳລັງເວົ້າຫຍັງຢູ່ໃນປັດຈຸບັນນີ້ ເຮັດເພື່ອໃຜ ທຳເພື່ອໃຜ? ຊາດ ແລະ ບ້ານເມືອງຂອງລາວຂອງພວກເຮົານີ້ ມັນລົ້ມຈົມທຸກວັນນີ້ ພີ່ນ້ອງເຫັນບໍ່ ຫຼືວ່າບໍ່ເຫັນ? ຂ້າພະເຈົ້າຄິດວ່າເຫັນຢູ່ ແຕ່ວ່າທຳເປັນເສີຍ ທຳເປັນເມີຍ ເອົາຕົວລອດໄປຍອດດີ. ກູມີສ່ຳນີ້ ກູພໍກິນແລ້ວ ກູບໍ່ສົນໃຈແລ້ວກັບຄົນອື່ນ ມັນເລື່ອງໂຕໃຜໂຕມັນ. ອັນນີ້ຄືນິໄສຄົນລາວຂອງພວກເຮົາ. ລັດຖະບານກໍໄດ້ໃຈ ໃນເມື່ອຄົນລາວເປັນແບບນີ້ກໍໄດ້ໃຈ ເພາະເພິ່ນຈະໄດ້ບີບຂູດຮີດເພີ່ມເຕີມຂຶ້ນໄປອີກ ແມ່ນບໍ່ພີ່ນ້ອງ? ສະນັ້ນແລ້ວ ຂ້າພະເຈົ້າໃນນາມຜູ້ນຳຂອງລັດຖະບານ Free Lao Government ນີ້ ຈຶ່ງຢາກຮຽກຮ້ອງໃຫ້ທຸກຝ່າຍນີ້ເຂົ້າມາລວມກັນ. ບໍ່ແມ່ນທ່ານຈະມາຂຶ້ນກັບ Free Lao Government ບໍ່ແມ່ນ Free Lao Government ຈະໄປຂຶ້ນກັບພວກທ່ານ. ບໍ່ມີໃຜຂຶ້ນກັບໃຜ. ຢູ່ໃນໂຄງການ 18 ຂໍ້ນັ້ນ ເພິ່ນໄດ້ອະທິບາຍໄວ້ຢ່າງຊັດເຈນ ຄືລາວລວມລາວທັງສາມຝ່າຍ ຕ້ອງຕັ້ງລັດຖະບານ ຕ້ອງໃຫ້ລັດຖະບານສາມຝ່າຍນີ້ມາຍຶດໝັ້ນຢູ່ໃນສົນທິສັນຍາໂຄງການ 18 ຂໍ້ນີ້ ເພື່ອຈະເອົາໄປສົ່ງຕໍ່ອົງການສະຫະປະຊາຊາດ ໃຫ້ເພິ່ນແກ້ໄຂວ່າລັດຖະບານໃນປັດຈຸບັນນີ້ບໍ່ແມ່ນລັດຖະບານຂອງລາວ, ແມ່ນລັດຖະບານຫຸ້ນເສີດຂອງແກ້ວ, ແມ່ນລັດຖະບານຫຸ້ນເສີດຂອງຫວຽດນາມ ທີ່ເຂົ້າມາຄວບຄຸມອຳນາດຢູ່ໃນປະເທດລາວນີ້. ດຽວນີ້ລັດຖະບານຝ່າຍຊ້າຍຝ່າຍຂວາຢູ່ໃນຝ່າຍກາງ ຢູ່ໃນສົນທິສັນຍາວຽງຈັນນີ້ ຖືກໂຄ່ນລົ້ມໄປແຕ່ນານຫຼາຍປີແລ້ວ ແລະ ເຮົາຢາກມາຮຽກຮ້ອງໃຫ້ກັບຄືນມາໃໝ່, ໃຫ້ມີການຮື້ຟື້ນຂຶ້ນມາໃໝ່, ຂັບໄລ່ລັດຖະບານຈອມປອມນີ້ອອກຈາກອຳນາດການປົກຄອງ, ມັນຈຶ່ງຈະໄດ້, ມັນຈຶ່ງຈະເກີດ, ມັນຈຶ່ງຈະປ່ຽນ. ຄັນບໍ່ຊັ້ນນີ້ກໍພາກັນນັ່ງເວົ້າຢູ່ຈັ່ງຊີ້ຕະຫຼອດໄປ, ເວົ້າໄປເລື້ອຍໆ. ມັນປ່ຽນກໍມັນປ່ຽນໄປເອງ, ມັນບໍ່ປ່ຽນແລ້ວກໍແລ້ວ, ອັນກໍເວົ້າໄປເລື້ອຍ. ແຕ່ເຮົາບໍ່ຢາກຖ້າແບບນັ້ນ, ເຮົາຢາກປ່ຽນດ້ວຍນ້ຳມືຂອງເຮົາເອງ. ເຮົາຢາກເຮັດ ຢາກເຫັນຕອນເຮົາຍັງມີຊີວິດຢູ່ນີ້. ເຮົາຢາກເຫັນວ່າປະເທດລາວນີ້ພົ້ນຈາກການເປັນຫົວເມືອງຂຶ້ນຂອງແກ້ວໄດ້ 100% ແລ້ວບໍ ຫຼືບໍ່? ຫຼືວ່າຍັງເປັນຫົວເມືອງຂຶ້ນຂອງແກ້ວຢູ່ໃນປັດຈຸບັນນີ້ ແລະ ໃນຂັ້ນຕໍ່ໄປມັນຈະກາຍເປັນແຜ່ນດິນແກ້ວໄປເລີຍ? ພີ່ນ້ອງບໍ່ຮ້ອນໃຈ, ແຕ່ຂ້າພະເຈົ້າຮ້ອນໃຈ ເພາະແຜ່ນດິນລາວນີ້ບໍ່ແມ່ນຊິໄດ້ມາໄດ້ງ່າຍໆ. ກ່ອນຈະໄດ້ແຜ່ນດິນລາວມານີ້ ມີການສູນເສຍເລືອດເນື້ອເຫື່ອໄຂຫຼາຍແສນຫຼາຍໝື່ນຄົນ ກ່ອນຈະມີເຂດແດນດິນລາວເກີດຂຶ້ນ. ໃນເມື່ອເປັນຈັ່ງຊັ້ນແລ້ວ ເປັນຫຍັງເຮົາບໍ່ຮັກສາມ້ຽນໃນຍຸກເຮົາ? ເຮົາຄືຊິມາໂງ່ແທ້, ເຮົາຊິມາຈ້າແທ້, ເຮົາຄືຊິມາຖ່ອຍແທ້, ຄືຢ້ານແຕ່ຕາຍແທ້? ບັດບັນພະບຸລຸດເຮົາໄດ້ຕາຍໄປເທົ່າໃດແລ້ວ? ບໍ່ຄິດເຫັນບຸນຄຸນຂອງເພິ່ນບໍ່ລະ? ພີ່ນ້ອງ ຝາກໄວ້ກັບພໍ່ແມ່ພີ່ນ້ອງຂອງຄົນລາວຂອງພວກເຮົາທຸກພັກທຸກຝ່າຍ. ຄຳຮຽກຮ້ອງຂອງຂ້າພະເຈົ້ານີ້ແມ່ນຄືຄວາມສາມັກຄີຊາດ. ເຮົາຢາກເຫັນຊາດຂອງເຮົານີ້ສາມັກຄີກັນໃໝ່. ຫຼາຍສິ່ງຫຼາຍຢ່າງທີ່ຂ້າພະເຈົ້າເອົາມາວິໄຈ ແລະ ສຶກສາຄົ້ນຄວ້າໃໝ່, ບໍ່ວ່າແຕ່ວ່າຊົນຊາດຊົນເຜົ່າ, ຂ້າພະເຈົ້າກໍເອົາມາສຶກສາຄົ້ນຄວ້າເບິ່ງໃໝ່. ຄຳເວົ້າຕ່າງໆທີ່ບັນດິດທີ່ເພິ່ນຂຽນຂຶ້ນມາໃຫ້ລາວເຮົາມາຮຽນຮູ້ຕໍ່ກັນ ຕໍ່ຍຸກຕໍ່ລະສະໄໝນັ້ນ, ບາງອັນກໍຜິດຫຼາຍ, ບາງອັນກໍຖືກຫຼາຍ. ແຕ່ຄືສົມມຸດວ່າຊຳຊາດລາວນີ້ມີຈັກເຜົ່າ? ໃນເມື່ອກ່ອນເພິ່ນວ່າເຮົາມີລາວເຮົາສາມເຜົ່າ, ເຜົ່າລາວເທິງ, ເຜົ່າລາວສູງ, ເຜົ່າລາວລຸ່ມ. ຄັນຟັງໄປທຳມະດາທຳມະດານີ້ ມັນກໍມ່ວນຫູ, ມັນກໍຂຶ້ນຫູຂຶ້ນໃຈ. ມີລາວລຸ່ມ, ລາວເທິງ, ລາວສູງ, ພີ່ນ້ອງ. ແຕ່ຄວາມຈິງແລ້ວມັນບໍ່ແມ່ນ. ລາວມີແຕ່ສອງເຜົ່າ ຄືລາວເທິງ ແລະ ລາວສູງ. ນັ້ນກໍຄືລາວຄືຊົນເຜົ່າ. ລາວລຸ່ມບໍ່ແມ່ນຊົນເຜົ່າ. ລາວລຸ່ມຄືຄົນລາວ ຊາດລາວ ບໍ່ໄດ້ລວມຢູ່ໃນຊົນເຜົ່າ. ຊົນເຜົ່ານີ້ເຂົ້າມາລວມຢູ່ໃນປະເທດລາວນີ້ ເຂົາຈຶ່ງຮ້ອງວ່າຊົນເຜົ່າ ຄືລາວເທິງ ແລະ ລາວສູງນັ້ນຄືຊົນເຜົ່າ. ຄົນລາວນີ້ເປັນຄົນຊິຕິເຊັນ ຄົນທີ່ມີສັນຊາດຢູ່ກັບຫັ້ນແລ້ວ ບໍ່ແມ່ນເຜົ່າ. ອັນນີ້ຕ້ອງວິໄຈກັນໃໝ່. ໃນຂັ້ນຕໍ່ໄປເຮົາຕ້ອງໄດ້ປັບປຸງ ແລະ ແກ້ໄຂຄວາມເວົ້າ. ພວກທ່ານເບິ່ງອາເມລິການີ້ ພວກທ່ານວ່າຄົນຂາວນີ້ເປັນເຜົ່າບໍ່? No. ເຂົາບໍ່ແມ່ນຊົນເຜົ່າເດ້ອາເມລິກາ. ຊົນເຜົ່າແມ່ນໃຜ? ກໍຄືເຮົານີ້ຊົນເຜົ່າ, ເມັກຊິກັນນີ້ຊົນເຜົ່າ, ອິນດຽນນີ້ຊົນເຜົ່າ, ທຸກຊົນຊາດທີ່ເຂົ້າມາໃນປະເທດອາເມລິການີ້ ຕ້ອງເປັນຊົນເຜົ່າທັງໝົດ ຍົກເວັ້ນຄົນອາເມລິກາ. ເຫັນບໍ່? ໃນຈີນກໍຄືກັນ ມີຫຼາຍຊົນເຜົ່າ, ແຕ່ຈີນ Chinese ແທ້ໆນີ້ມັນບໍ່ແມ່ນຊົນເຜົ່າໃດ. ອັນນີ້ຄືການແຕກທັບມ້າງສັງຄົມວັດທະນະທຳລາວອອກໃຫ້ເປັນຫຼາຍຝ່າຍ. ບັດລາວແດງມັນເຂົ້າມາ, ໄກສອນມັນເຂົ້າມາ, ມັນແບ່ງເປັນ 68 ຊົນເຜົ່າ. ມັນມາແຕ່ໃສຫຼາຍແທ້ 68 ຊົນເຜົ່າ? ຈາກຄົນສອງເຜົ່າກາຍເປັນ 68 ຊົນເຜົ່າ. ນັ້ນຄືການແບ່ງແຍກແຜ່ນດິນ, ສ້າງຄວາມແຕກຫັກລະຫວ່າງຊົນຊັ້ນຊົນເຜົ່າກັບຊົນຊາດ. ເອີ ພີ່ນ້ອງ ໃຫ້ເຂົ້າໃຈເນາະ. ເອົາ ໃນຄ່ຳຄືນມື້ນີ້ກໍເວົ້າສ່ຳນີ້ໄວ້ສ່ຳນີ້ສາກ່ອນ, ແລ້ວເຮົາຈັ່ງມາຕໍ່ກັນອີກໃນມື້ໜ້າມື້ອື່ນເນາະ. ຂໍຂອບອົກຂອບໃຈນຳທ່ານແມ່ໂຂງ, ຂໍຂອບໃຈນຳທຸກໆທ່ານທີ່ເຂົ້າມາ follow up ຫຼືວ່າຕິດຕາມລາຍການຂອງ Free Lao Government ເນາະ. ແຕ່ລະຄອມເມັນ ຂ້າພະເຈົ້າເຄີຍບອກໄປແລ້ວວ່າ ຂ້າພະເຈົ້າອ່ານກໍມີໂຕດີໂຕບໍ່ດີ, ໂຕບໍ່ດີກໍຢ່າໄປ. ແນ່ນອນຄົນເຮົາມັນຕ້ອງມີໃຜ, ມັນຕ້ອງມີສັດຕູ, ມີຄົນຄິດແຕກຕ່າງ, ເຮົາກໍບໍ່ຖືວ່າມັນເປັນພິດເປັນໄພກັບເຮົາ. ທ່ານບໍ່ມັກກໍເຮົາກໍບໍ່ວ່າຫຍັງໄປ, ເຮົາກໍລົມສະເພາະແຕ່ຜູ້ມັກ, ຜູ້ໃດບໍ່ມັກກໍແລ້ວແຕ່ເນາະ. ຂໍຂອບອົກຂອບໃຈໃນມື້ນີ້, ພົບກັນໃໝ່ໃນມື້ໜ້າ. ຂໍຂອບໃຈ.